ພື່ອສ້າງຄວາມເຂັ້ມແຂງເປັນພື້ນຖານຄວາມຮູ້ຄວາມເຂົ້າໃຈເບື້ອງຕົ້ນ ກ່ຽວກັບວຽກງານບັນຊີອົງການຈັດຕັ້ງລັດ ໃຫ້ແກ່ພະນັກງານລັດຖະກອນຂະແໜງການເງິນຂັ້ນສູນກາງ ແລະ ທ້ອງຖິ່ນ ສາມາດກຳໄດ້ບັນດາຫຼັກການພື້ນຖານ, ລະບຽບການ ແລະ ມາດຕະຖານທາງດ້ານການບັນຊີຢ່າງຖືກຕ້ອງ ແລະ ເປັນລະບົບ, ກາຍເປັນຜູ້ປະຕິບັດວຽກງານບັນຊີທີ່ມີຄວາມເປັນມືອາຊີບໃນຕໍ່ໜ້າ. ສະນັ້ນ, ໃນວັນທີ 24 ສິງຫາ 2026 ສະຖາບັນເສດຖະກິດການເງິນ ກະຊວງການເງິນ ໄດ້ຈັດຝຶກອົບຮົມວຽກງານບັນຊີອົງການຈັດຕັ້ງລັດ ໃຫ້ພະນັກງານລັດຖະກອນຂະແໜງການເງິນຂັ້ນສູນກາງ ແລະ ທ້ອງຖິ່ນ ຫ້າແຂວງພາກກາງ ປະຈຳປີ 2026 ໂດຍການເປັນປະທານຂອງທ່ານປະລິນຍາເອກ ສິດທິລົດ ລາຊະພົນ ຮອງລັດຖະມົນຕີກະຊວງການເງິນ, ມີຄະນະຫົວໜ້າສະຖາບັນເສດຖະກິດການເງິນ, ພະນັກງານລັດຖະກອນຈາກບັນດາກົມທີ່ຂຶ້ນກັບກະຊວງການເງິນ ແລະ ພະແນກການຫ້າແຂວງພາກກາງ ກໍຄືພະແນກການເງິນນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ວຽງຈັນ ແລະ ພະແນກການເງິນແຂວງໄຊສົມບູນ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 49 ທ່ານ, ຍິງ 29 ທ່ານ. ຊຸດຝຶກອົບຮົມແມ່ນໄດ້ດຳເນີນເປັນເວລາ 10 ວັນເຕັມ, ເຊິ່ງເລີ່ມແຕ່ວັນທີ 24 ສິງຫາ ເຖິງວັນທີ 4 ກັນຍາ 2026 ໂດຍຜູ້ເຂົ້າຮ່ວມຈະໄດ້ຮຽນຮູ້ເນື້ອໃນທີ່ສຳຄັນຄື ຄວາມຮູ້ທົ່ວໄປກ່ຽວກັບບັນຊີອົງການຈັດຕັ້ງລັດ, ການຈັດວາງລະບົບບັນຊີ, ການຈັດຕັ້ງປະຕິບັດວຽກງານບັນຊີ, ກົດໝາຍ, ຄຳແນະນຳຕ່າງໆ, ເຕັກນິກບັນທຶກບັນຊີ ແລະ ການສ້າງ ແລະ ສະຫຼຸບລາຍງານເອກະສານການເງິນ. ໂອກາດນີ້ ປະທານກອງປະຊຸມໄດ້ມີຄຳເຫັນໂດຍຍົກໃຫ້ເຫັນຄວາມໝາຍຄວາມສຳຄັນໃນການຝຶກອົບຮົມວຽກງານດັ່ງກ່າວ, ເຊິ່ງເປັນເງື່ອນໄຂປັດໄຈສຳຄັນໃນການຈັດຕັ້ງປະຕິບັດວຽກງານຂະແໜງການເງິນ, ໜຶ່ງໃນແຜນງານສຳຄັນໃນການແກ້ໄຂວາລະແຫ່ງຊາດຕິດພັນກັບຂະແໜງການເງິນ, ເຊິ່ງໄດ້ເນັ້ນໜັກໃຫ້ນັກສຳມະນາກອນເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ, ແລກປ່ຽນບົດຮຽນ, ປະສົບການຕົວຈິງເຊິ່ງກັນແລະກັນ, ກຳໄດ້ເນື້ອໃນບົດຮຽນຢ່າງເລິກເຊິ່ງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕົວຈິງຢ່າງມີປະສິດທິພາບ ແລະ ປະສິດທິຜົນ.